ໄກ່ຕໍ່ ຫາກະຈັບມື້ເຊົ້ານີ້ ຈັບມາກີ້ໆນີ້ລະ ເອົາມາມັດຄອນ. ໂອ້ ຍ້ອນແສງ ຍັງລັກຢູ່. ສົນໃຈກະທັກມາເດີ. ມັນຍັງຢ້ານຢູ່ ຄົນພໍ່ຍັງເພິ່ງຢູ່. ໂອ້ ຕາກແດດຕອນນັ້ນ. ສານພະພູມຕົວໜຶ່ງ. ຜູ້ເມຍ ກຸກໆໆໆ. ຜູ້ເມຍຕົວນັ້ນ. ປ່ອຍໄກ່ລາດອອກມາ ໄກ່ບ້ານ ໄກ່ລາດ ອອກມາຍັງບໍ່ໝົດຊ້ຳ. ລູກກະປ້າ ສຸມໜໍ່ໄມ້ ລູກກະປ້າ 10 ໂຕ ເຫຼືອສອງໂຕ. ພໍ່ໄກ່ປ່າ ແມ່ໄກ່ຕໍ່ ໝາປ່າ. ມາເຈາະ ຂອງແທ້. ກິນເຂົ້າແລ້ວ ມັນກິນເຫຼືອ ຄວາມຄູນ້ຳນະສູ ຮູ້ໆ ປ່ອຍໄວ້ ປ່ອຍໄກ່ມື້ໃດລະອັດໄວ້ ຢ້ານມັນຈັດການໄກ່. ຜູ້ໜຶ່ງແມ່ສອງ ລ້ຽງຮູ້ລະ ຫຼິ້ນນຳໝາບ້ານກໍໄດ້. ໄກ່ຕໍ່ ຂັນເບິ່ງເນາະ ໄກ່ຫາກະຈັບເຊົ້ານີ້ ຈັບແລ້ວກໍມາອາບນ້ຳນີ້. ສົນໃຈສັກທັກມາຖາມກໍໄດ້ເດີ ຜູ້ໃດມັກ. ຈັບຍັງບໍ່ໝົດ ຍັງເຈັດແປດໂຕ. ນີ້ເຮັດຄອນມາແລ້ວນີ້ ຄອນນີ້ຄອນໜຶ່ງ ຄອນຕົ້ນມະຂາມຄອນໜຶ່ງ ຄອນຕົ້ນມະມ່ວງໃຫ້ອີກ. ຈັບບໍ່ໄດ້ ຕົວນີ້ນອນຢູ່ເທິງຕົ້ນໄມ້. ຕົວນີ້ຂັນມ່ວນໆ ເສຍດາຍແຕ່ຕາບອດ ຕາບອດແຕ່ເກີດ. ນີ້ ໄກ່ຕໍ່. ຕາບອດ ໄລ່ກັບແມ່ລະ ສາຍຄູ່ເມຍ. ມາລະ ຫ້າວຂະໜາດ. ງາມໆ ເອົາໄປເຮັດພໍ່ພັນກໍໄດ້. ໄລ່ເຊີງລະ. ເພິ່ນເຫັນໄກ່ແມ່ຢູ່ນີ້. ງາມ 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 ສົນໃຈທັກມາຖາມໄດ້ ບໍ່ແພງ. ສູງສຸດກໍໂຕລະພັນ. ຈິງຈອກ ລ້ຽງຕັ້ງແຕ່ບໍ່ທັນມື່ນຕາ ໃຫຍ່ລະ ສາມໂຕ. ແດດຮ້ອນເນາະໂຕນີ້ ຫາຍໃຈຟະຫງາບຟະຫງາບເລີຍ. ມັນຍັງຢ້ານຄົນຢູ່. ຫ້າຫົກໂຕ ມັດໄດ້ຫົກໂຕເຊົ້ານີ້ ມື້ແລງຈຶ່ງຈັບອີກ. ໜຶ່ງ ໂຕທີສອງ ສາມ ສີ່ ຫ້າ ຫົກໂຕ. ຂາວຂະໜາດໂຕນີ້ ງາມອີກ. ແນ່ ພາໄປເບິ່ງເຫງັນເດີ ອ້ວນຕັບ ສ່ຳຫຍັງເຫງັນກໍໄດ້ກິນອີ່ມ ອ້ວນເຖາະອ້ວນວ່າ ນອນ ກິນແລ້ວກໍນອນ ບໍ່ມີອັນກິນໃຫ້ມຶງແລ້ວ. ໂຈນສະຫຼັດ. ເອົາມາແຕ່ຍັງນ້ອຍໆ ອັນນີ້ກໍໄດ້ແຕ່ຍັງນ້ອຍໆ ບໍ່ທັນມື່ນຕາ. ໄປປ່າລະເຫັນໂກນ ມັນຢູ່ນຳໂກນສາມໂຕ ເອົາໂຕໜຶ່ງ ສອງໂຕປ່ອຍໃຫ້ແມ່ມັນລ້ຽງ. ໂຈນສະຫຼັດ ເນາະ ເລື່ອງຕຸ້ຍຂອງມັນ ສັບຂາ ມັກກິນໝາກກ້ວຍເດ້. ແນ່ ຄ້າງໃສ່ກູຫຍັງ ຮະ? ມັນກັດເທື່ອໜຶ່ງລະເລືອດອອກຂະໜາດເລີຍ. ປະໃຫ້ມັນກັດລະເບິ່ງ ເຈັບແທ້ເຈັບວ່າ. ຍິ້ມດູ ຍິ້ມດູ ດູເລື່ອງຕຸ້ຍຂອງມັນ. ແນ່ ຮ້າຍແທ້ໆເພິ່ນ. ຢາກປ່ອຍ ຢ້ານເຂົາຍິງກິນ ມັນຮູ້ລະ ມັນບໍ່ໄປໃສ. ຄືລ້ຽງໄວ້ນີ້ມັນຕຸ້ຍດີຂະໜາດ ຖືວ່າມັນບໍ່ອົດອາຫານແລ້ວກໍລ້ຽງ ຖ້າວ່າອາຫານບໍ່ພຽງພໍ ເຮົາກໍຊິໄດ້ປ່ອຍ. ອັນນີ້ຖືວ່າອຸດົມສົມບູນຢູ່. ຖ້າມັນບໍ່ກິນເຂົ້າກິນນ້ຳ ເຮົາກໍໄດ້ໄປປ່ອຍລະ. ນີ້ວ້າຍ ກິນດີຂະໜາດ ນີ້ກະຮອກ. ໂຕເມຍມັນໜີລະ ມັນຖືພາລະ ປ່ອຍມັນໄປ ໃຫ້ມັນໄປອອກລູກ ແຜ່ພັນ. ຫຼ້າແດ່ ລ້ຽງປ່ອຍແດ່. ອັນນີ້ຍັງໂຕຜູ້ມັນ ມັນຖືພາຊິໄດ້ລູກລະ ນົມອອກຫົກເຈັດເຕົ້າລະ. ປ່ອຍມັນຂຶ້ນນຳຕົ້ນໝາກຕອງນີ້ ຕິດໆໆໆ ແລ່ນໄປພຸ້ນ ໄປ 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 ໄປເລີຍ. ໂຕນີ້ລະລ້ຽງໄວ້ເບິ່ງກະຮອກ ອັນນີ້ບໍ່ເຄີຍເຫັນ ແລ້ວຈະໄປຊອກໂຕເມຍມາໃສ່ມັນ. ລ້ຽງໃຫ້ມັນເກີດລູກແລ້ວກໍປ່ອຍ ບໍ່ແມ່ນວ່າລ້ຽງເປັນຈິງເປັນຈັງເດ້. ກິນໝາກກ້ວຍ ລ້ຽງກະຮອກນີ້ຄຸ້ມຢູ່ເນາະ. ໝາກກ້ວຍໝາກໜຶ່ງນີ້ໄດ້ສອງມື້ມັນກິນ ມັນກິນບໍ່ເປືອງ. ໝາກອັນໂຕນັ້ນລະມື້ໜຶ່ງຫ້າໜ່ວຍ. ໂຈນສະຫຼັດ. ໃຫຍ່ໆ ສົນໃຈຕົວໄຫນກໍທັກມາ ພາສາໄທເດ້. ມັນບໍ່ຢາກລັກລະ ນີ້ກໍໄດ້ ບາງເທື່ອກໍຊິໄດ້ໄປປ່ອຍມັນ. ຢາກໄດ້ໂຕນ້ອຍໆ ມາລ້ຽງມັນຈັ່ງລືມງ່າຍ. ອັນນີ້ເອົາມາແຕ່ຍັງໃຫຍ່ລະ ບໍ່ໄດ້ຈັບມັນຈັກເທື່ອ. ນີ້ ໄດ້ໂຕນ້ອຍໆ ມາລ້ຽງ ມັນຮູ້ຄວາມ ແລ້ວກໍປ່ອຍໃຫ້ມັນແລ່ນຫຼິ້ນຢູ່ກາງເຮືອນນີ້. ກຸກໆໆໆ ໂອ້ ໄກ່ອອກລະ.